ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະນຳເອົາເລື່ອງລາວຂ່າວໆກ່ຽວກັບຄວາມຕຶງຄຽດລະຫວ່າງສະຫະລັດອາເມລິກາກັບອີຣານ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ ທ່ານຜູ້ຊົມ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ເວລານີ້ສະຫະລັດອາເມລິການັ້ນບໍ່ຕ່າງຫຍັງກັບໝາວໍ້ ຫຼືວ່າບໍ່ຕ່າງຫຍັງກັບໝາປ່ວງບ້າ ທ່ານຜູ້ຊົມ. ໂດຍສະເພາະແມ່ນໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໂອ້ ເອົາແນ່ເອົານອນບໍ່ໄດ້ ທ່ານຜູ້ຊົມ. ບໍ່ຮູ້ວ່າວັນດີຄືນດີ ໂດນັລ ທຣຳ ຈະອອກມາປະກາດຕໍ່ໜ້າສື່ແນວໃດ ອັນນີ້ກໍບໍ່ຮູ້. ເວົ້າງ່າຍໆກໍຄືໂດນັລ ທຣຳ ນັ້ນບໍ່ມີຈຸດຢືນແລ້ວ ທ່ານຜູ້ຊົມ. ຜູ້ນຳຂອງອາເມລິກາແຕ່ລະຄົນ ແຕ່ລະຄົນ ນັບຕັ້ງແຕ່ສະໄໝ ອີ່ຫຍັງກໍ ຈອດ W ບຸຊ ບາຣັກ ໂອບາມາ ອີ່ຫຍັງຕ່າງໆນີ້ ຂ້າພະເຈົ້າກໍໄດ້ຕິດຕາມມາຈົນຮອດ ອີ່ຫຍັງ ຈົນຮອດຄົນກ່ອນໆນີ້ນະ ກ່ອນທີ່ທຣຳນີ້ຂຶ້ນມານີ້ແມ່ນໃຜກໍວ່າ ຂ້າພະເຈົ້າກໍລືມເລີຍເດ້ ເຫັນບໍ່ ລືມແລ້ວເນາະ. ແລ້ວກໍຈົນມາຮອດໂດນັລ ທຣຳນີ້ນະ ຂ້າພະເຈົ້າກໍຕິດຕາມມາໂດຍຕະຫຼອດ ແຕ່ວ່າຂ້າພະເຈົ້າບໍ່ເຫັນປະທານາທິບໍດີຄົນໃດຂອງສະຫະລັດອາເມລິການັ້ນ ໄດ້ອອກມາສະແດງຈຸດຢືນແບບ ອີ່ຫຍັງເຂົາເອີ້ນວ່າ ອອກມາສະແດງຈຸດຢືນ ແຕ່ບໍ່ມີຈຸດຢືນ. ມື້ນີ້ເວົ້າໄປອີກແບບໜຶ່ງ ມື້ອື່ນເວົ້າໄປອີກແບບໜຶ່ງຊີ້ນະ. ຄ້າຍໆວ່າຫາຈຸດຢືນຂອງຕົວເອງບໍ່ໄດ້ ເອົາແນ່ເອົານອນບໍ່ໄດ້. ໝາຍຄວາມວ່າ ຄິດແບບໃດ ມື້ໃດ ມື້ແບບໃດ ຈິດຂຶ້ນແນວໃດ ກໍເວົ້າອອກມາແບບຊີ້ນະ. ເອົາແນ່ເອົານອນບໍ່ໄດ້ ບໍ່ສົມກັບປະເທດມະຫາອຳນາດ ບໍ່ສົມກັບເປັນຜູ້ນຳຂອງປະເທດມະຫາອຳນາດຂອງໂລກ ບໍ່ສົມຈັກໜ້ອຍ ທ່ານຜູ້ຊົມ. ໂດນັລ ທຣຳ ໃນເວລານີ້ ໂດຍສະເພາະແມ່ນສົງຄາມລະຫວ່າງສະຫະລັດອາເມລິການັ້ນ ໃນເມື່ອກ່ອນນັ້ນ ຫວ່າງອາທິດສອງອາທິດຫຼັງນັ້ນ ໂອ້ຍ ຫຼາຍຄົນໃນທົ່ວໂລກນີ້ກໍອຸ່ນໃຈ ກໍສະບາຍໃຈ ກໍໂລ່ງອົກ ເວົ້າງ່າຍໆກໍເນາະ ເພາະວ່າສະຫະລັດອາເມລິກາກັບອີຣານນັ້ນ ໄດ້ບັນລຸຂໍ້ຕົກລົງຢຸດຍິງຊົ່ວຄາວ 60 ວັນ ແລະກໍອາເມລິກາກໍໃຫ້ຄຳໝັ້ນສັນຍາ ໝັ້ນໝາຍໜັກໝັ້ນໝາຍໜາວ່າ ຈະເຮັດແນວນັ້ນແນວນີ້ ຈະຄືນເງິນແນວນັ້ນແນວນີ້ກັບອີຣານ ແລ້ວກໍຈະບໍ່ກໍ່ສົງຄາມກັບອີຣານ ອີ່ຫຍັງຕ່າງໆ ຈະເອົາທະຫານອອກຈາກຕາເວັນອອກກາງ ກໍວ່າກັນໄປເນາະ. ສຳລັບອີຣານເອງກໍວ່າຈະເຮັດແນວນັ້ນແນວນັ້ນເນາະ. ໝາຍຄວາມວ່າກໍມີການຕົກລົງເຫັນດີກັນໝົດໄດ໋ ຈຶ່ງເຊັນສັນຍາສະຫງົບເສິກ ຫຼືວ່າຍຸຕິສົງຄາມເປັນເວລາ 60 ວັນ ເພື່ອກ້າວໄປເຖິງການເຊັນສັນຍາຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານແບບຖາວອນ. ແຕ່ວ່າຈັກອີ່ຫຍັງ ຈັກໄປກິນຫາງແຕນມາແຕ່ໃສບາດນີ້ ວັນດີຄືນດີ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການີ້ ກໍສະເດີດຂຶ້ນມາຫາເລື່ອງປະເທດອີຣານອີກແລ້ວ ໂດຍໄປຖະຫຼົ່ມປະເທດອີຣານເຖິງ 80 ກວ່າຈຸດ ຖະຫຼົ່ມເປົ້າໝາຍທາງການທະຫານຂອງອີຣານເຖິງ 80 ກວ່າຈຸດ ໂດຍອາເມລິກາອ້າງວ່າອີຣານນັ້ນໄປໂຈມຕີເຮືອພານິດຂອງປະເທດ ອີ່ຫຍັງວະ ປະເທດພັນທະມິດບໍ ຫຼືວ່າປະເທດຕ່າງໆນີ້ນະ ທີ່ແລ່ນອອກຈາກຊ່ອງແຄບຮາມຸດນັ້ນ. ເພາະສະນັ້ນ ສະຫະລັດອາເມລິກາຈຶ່ງໂຈມຕີປະເທດອີຣານ ເປັນຈຳນວນເຖິງ 80 ຈຸດ. ອີຣານເອງກໍບໍ່ສົນ ຕອບໂຕ້ກັບ 90 85 ຫຼືວ່າ 90 ຈຸດນີ້ແຫຼະທ່ານຜູ້ຊົມ. ຈົນວ່າມາຮອດເວລານີ້ ສັດກັນໄປສັດກັນມາ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນີ້ ກໍໄດ້ອອກປະກາດໃໝ່ແລ້ວບາດນີ້ ກໍບອກວ່າ ໂອ້ຍ ສັນຍາສະຫງົບເສິກ ຫຼືວ່າຂໍ້ຕົກລົງຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ບໍ່ມີອີກຕໍ່ໄປແລ້ວ ຈົບລົງໄປແລ້ວວ່າຊັ້ນ. ນັບແຕ່ນີ້ເປັນຕົ້ນໄປ ສະຫະລັດອາເມລິການັ້ນຈະກັບມາປິດລ້ອມປະເທດອີຣານເໝືອນເດີມ. ສະຫະລັດອາເມລິກາຈະສົ່ງກຳລັງທະຫານນັ້ນເຂົ້າໄປບຸກໂຈມຕີປະເທດອີຣານ. ສະຫະລັດອາເມລິກາຈະເຂົ້າໄປຄວບຄຸມຊ່ອງແຄບຮາມຸດ. ສະຫະລັດອາເມລິກາຈະເຂົ້າໄປຄວບຄຸມການເດີນເຮືອຢູ່ໃນຊ່ອງແຄບຮາມຸດ ແລະ ຈະປະກາດເກັບພາສີ ເວົ້າງ່າຍ ເກັບພາສີຈາກເຮືອພານິດຕ່າງໆ ທີ່ແລ່ນຜ່ານຊ່ອງແຄບຮາມຸດນັ້ນ ໃນມູນຄ່າ 20 ເປີເຊັນຂອງມູນຄ່າສິນຄ້າທັງໝົດທີ່ມີຢູ່ໃນເຮືອນັ້ນ. ນອກຈາກນັ້ນ ສະຫະລັດອາເມລິກາເອງກໍຍັງໄດ້ອອກມາອະທິບາຍເພີ່ມເຕີມວ່າ ສະຫະລັດອາເມລິການັ້ນຈະຖະຫຼົ່ມເປົ້າໝາຍຕ່າງໆ ຢູ່ໃນປະເທດອີຣານ ບໍ່ວ່າຈະເປັນທີ່ຕັ້ງທາງດ້ານການທະຫານ, ໂຮງໄຟຟ້າ, ໂຮງກັ່ນນ້ຳມັນ, ຂົວ ອີ່ຫຍັງຕ່າງໆນະ, ສິ່ງອຳນວຍຄວາມສະດວກຕ່າງໆຂອງປະເທດອີຣານນັ້ນ ສະຫະລັດອາເມລິກາຈະທຳລາຍໃຫ້ມັນຮາບຄາບວ່າຊັ້ນເດ. ອອກມາປະກາດໃໝ່ໆ ໝາດໆນີ້ ທັງໆທີ່ໃນເມື່ອກ່ອນນັ້ນບໍ່ໄດ້ປະກາດເດ້ທ່ານຜູ້ຊົມ ບອກວ່າຈະບໍ່ໂຈມຕີຈຸດດັ່ງກ່າວນີ້ນັ້ນ ໂດຍສະເພາະແມ່ນໂຮງໄຟຟ້າ ແລະກໍໂຮງກັ່ນນ້ຳມັນນີ້ ອາເມລິກາຈະບໍ່ເຂົ້າໄປແຕະຕ້ອງຢ່າງເດັດຂາດ. ໂດນັລ ທຣຳ ປະກາດອອກມາແນວນັ້ນເດ້ຕອນນັ້ນ. ບັດນີ້ໜັກໄປກວ່າຫັ້ນ ສະຫະລັດອາເມລິກາກໍອອກມາປະກາດອີກວ່າ ບັນດາປະເທດອາຣັບຢູ່ໃນພູມິພາກຕາເວັນອອກກາງ ໂດຍສະເພາະແມ່ນຢູ່ໃນອ່າວເປີເຊຍນັ້ນ ຕ້ອງເສຍ ອີ່ຫຍັງເຂົາເອີ້ນວ່າຄ່າເສຍຫາຍສົງຄາມນະ ເຂົາເອີ້ນວ່າຄ່າເຮັດສົງຄາມນະ ໃຫ້ກັບສະຫະລັດອາເມລິກາ. ອາເມລິກາໃຫ້ເຫດຜົນວ່າ ຂ້ອຍນີ້ຍົກກອງທະຫານເຂົ້າໄປໃນປະເທດເຈົ້າ ເພື່ອປົກປ້ອງປະເທດເຈົ້າເດ້. ເພາະສະນັ້ນ ເຈົ້າຕ້ອງເສຍເງິນ ເຮັດສົງຄາມກັບອີຣານນີ້ໃຫ້ຂ້ອຍເດ້ ວ່າຊັ້ນອີກເດ້ທ່ານຜູ້ຊົມ. ໂອ້ຍ ຂ້າພະເຈົ້າຟັງແລ້ວເຈັບຫົວນຳໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການີ້. ບັດນີ້ມາປະກາດມື້ວານນີ້ອີກເດ້ ປະກາດມື້ວານນີ້ວ່າ ໂອ້ ການເກັບພາສີຜ່ານຊ່ອງແຄບຮາມຸດນີ້ນະ ເມື່ອກ່ອນສະຫະລັດອາເມລິກາປະກາດອອກມາແບບເບັດເສັດເດັດຂາດວ່າ ສະຫະລັດອາເມລິການັ້ນຈະເກັບແຕ່ພຽງຜູ້ດຽວ 20% ນະ ແຕ່ວ່າປະກາດອອກມາມື້ວານນີ້ເອົາອີກແລ້ວທ່ານຜູ້ຊົມ ບອກວ່າຈະຮ່ວມມືກັບໂອມານ ຮ່ວມກັນບໍລິຫານຈັດການຄອງ ອີ່ຫຍັງກໍເອີ້ນ ຊ່ອງແຄບຮາມຸດ ແລ້ວກໍຈະເກັບ 20% ວ່າຊັ້ນເດ. ເອົາອີກແລ້ວ ຂ້າພະເຈົ້າເຫັນ ຂ້າພະເຈົ້າຫົວກ່ອນ ໂອ້ຍ ເຫັນໂພສຂ່າວແຕ່ລະຂ່າວນະ ເອົາແນ່ເອົານອນບໍ່ໄດ້ທ່ານຜູ້ຊົມ ຄືອອກເວລາໃດ ສະເດີດລຸກເວລາໃດ ກໍອອກມາປະກາດແນວນັ້ນ ເຫັນບໍ່? ມັນບໍ່ສົມກັບເປັນຜູ້ນຳຂອງໂລກເດ້ ບໍ່ສົມກັບເປັນຜູ້ນຳຂອງໂລກ. ມັນຊິເປັນແນວໃດລະບາດນີ້ ຄັນມັນເປັນແນວນັ້ນເນາະ ເຫັນບໍ່? ແລ້ວບັນດາປະເທດຕ່າງໆນີ້ກໍຊິຍອມບໍ່ທ່ານຜູ້ຊົມ? ຊິເຄົາລົບເຂົາເຈົ້າຢູ່ບໍ່ບາດນີ້? ຊິເຄົາລົບສະຫະລັດອາເມລິກາຢູ່ບໍ່? ຂ້າພະເຈົ້າກໍຢາກຖາມ. ໂອ້ຍ ຂ້າພະເຈົ້າຄິດວ່າ ໂອ້ຍ ໜັກເນາະທ່ານຜູ້ຊົມເນາະ. ແລະ ຂ້າພະເຈົ້າເອງກໍຄິດວ່າສົງຄາມລະຫວ່າງສະຫະລັດອາເມລິກາກັບອີຣານນີ້ ຄົງຈະບໍ່ຈົບງ່າຍໆດອກທ່ານຜູ້ຊົມເນາະ ບໍ່ຈົບງ່າຍໆ ເພາະສະຫະລັດອາເມລິກາໄດ້ປະກາດອອກມາແລ້ວວ່າ ທຸກສິ່ງທຸກຢ່າງທີ່ມີຢູ່ໃນປະເທດອີຣານນັ້ນນະ ບໍ່ວ່າຈະເປັນນ້ຳມັນ, ອາຍກາດທຳມະຊາດ, ຄຳ, ເງິນ ອີ່ຫຍັງຕ່າງໆນະ ຢູ່ໃນປະເທດອີຣານນັ້ນ ຈະຕ້ອງຕົກເປັນຂອງອາເມລິກາ. ອາເມລິກາຈະເຂົ້າໄປຄວບຄຸມໝົດ. ໝາຍຄວາມວ່າອາເມລິການັ້ນຕ້ອງການຊັບພະຍາກອນທຳມະຊາດຂອງປະເທດອີຣານ. ອາເມລິກາບໍ່ໄດ້ຕ້ອງການເຂົ້າໄປປ່ຽນແປງລະບອບການປົກຄອງຂອງອີຣານໃດ. ອາເມລິກາບໍ່ໄດ້ຕ້ອງການເຂົ້າໄປປົດປ່ອຍປະຊາຊົນອີຣານ ເພິ່ນວ່າຢູ່ໃຕ້ແອບການປົກຄອງຜະເດັດການຂອງຊົນຊັ້ນນຳຂອງປະເທດອີຣານເດ້ ໃນເມື່ອກ່ອນເປັນແນວນັ້ນເນາະ ເຫັນບໍ່? ມັນເປັນແນວນັ້ນ. ເພາະສະນັ້ນ ຄຳໝັ້ນໝາຍ ຄຳໝັ້ນສັນຍາອີ່ຫຍັງຕ່າງໆ ທີ່ອອກຈາກປາກປະເທດສະຫະລັດອາເມລິການັ້ນນະ ທ່ານຜູ້ຊົມຄິດເບິ່ງແມ ມັນຊິເຊື່ອຖືໄດ້ຢູ່ບໍ່? ເຊື່ອຖືບໍ່ໄດ້ເດັດຂາດ ເຊື່ອຖືບໍ່ໄດ້ເດັດຂາດ. ບໍ່ຮູ້ວ່າວັນດີຄືນດີ ຫຼັງຈາກຕົກລົງກັນແລ້ວ ເຊັນສັນຍາກັນແລ້ວ ມື້ອື່ນມານີ້ສະຫະລັດອາເມລິກາມັນຊິເຮັດແບບໃດອີກບາດນີ້? ມັນຊິປ່ຽນໃຈແນວໃດອີກ? ຍົກເລີກສັນຍາຖິ້ມກໍໄດ້. ແລ້ວປະເທດໃດຕໍ່ໄປຊິໄປກ້າເຊັນສັນຍາກັບສະຫະລັດອາເມລິກາອີກ? ຂ້າພະເຈົ້າຄິດວ່າ ໂອ້ຍ ບໍ່ມີດອກ. ຂ້າພະເຈົ້າຄິດວ່າບໍ່ມີເດັດຂາດ. ໃຜຊິໄປກ້າເຊັນສັນຍາກັບສະຫະລັດອາເມລິກາອີກ? ວັນດີຄືນດີບໍ່ພໍໃຈອັນໃດອັນໜຶ່ງຂຶ້ນມາ ກໍຫາວິທີຄວ່ຳບາດ ຫາເກາະຜິດເກາະແມ່ນເຂົາເຈົ້າຢູ່ພໍປານນັ້ນເນາະ ທ່ານຜູ້ຊົມເນາະ. ໂອ້ຍ ຄິດນຳກັນເນາະວ່າມັນແມ່ນຕາມທີ່ຂ້າພະເຈົ້າເວົ້າຫຼືບໍ່? ອັນນັ້ນອັນໜຶ່ງ. ອັນທີສອງມາ ຂ້າພະເຈົ້າຄິດເຫັນຄຳເວົ້າຂອງລູກສາວທ່ານກາດາຟີ ເຊິ່ງກ່ອນເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ກໍເກີດສົງຄາມກະປອກກະແປກກັນແລ້ວແຫຼະ ກັບລະຫວ່າງສະຫະລັດອາເມລິກາກັບອີຣານນັ້ນ. ແລະກໍລູກສາວທ່ານກາດາຟີນັ້ນ ກໍໄດ້ອອກມາເຕືອນເດ້ ອອກມາເຕືອນຜູ້ນຳຂອງອີຣານເນາະ ຊົນຊັ້ນນຳຂອງອີຣານນີ້. ລູກສາວທ່ານກາດາຟີຄົນນີ້ ເພິ່ນກໍໄດ້ອອກມາເຕືອນວ່າ ຮຽກຮ້ອງໃຫ້ຊົນຊັ້ນນຳຂອງປະເທດອີຣານນັ້ນ ຫ້າມບໍ່ໃຫ້ໄວ້ເນື້ອເຊື່ອໃຈສະຫະລັດອາເມລິກາຢ່າງເດັດຂາດ. ບໍ່ວ່າຈະເປັນຂໍ້ສະເໜີໃດໆ ຂໍ້ຕົກລົງໃດໆ ຄຳໝັ້ນສັນຍາໃດໆ ທີ່ເກີດຈາກຄາລົມປາກຂອງສະຫະລັດອາເມລິການະ ບໍ່ຄວນເຊື່ອຖື ມັນບໍ່ໜ້າເຊື່ອຖື. ເພາະສະນັ້ນ ຫ້າມບໍ່ໃຫ້ຊົນຊັ້ນນຳໄປເຊັນສັນຍາ ເຊັນຂໍ້ຕົກລົງ ຫຼືວ່າຍອມຮັບເອົາຂໍ້ສະເໜີຕ່າງໆຂອງສະຫະລັດອາເມລິກາຢ່າງເດັດຂາດເນາະ. ເຂົາເຊື່ອຖືບໍ່ໄດ້ ສະຫະລັດອາເມລິການັ້ນ ເປັນຄົນກະລ່ອນປ້ອນປີ້ນ ເປັນຄົນທີ່ໜ້າຫວາຍຫຼັງຫຼອກ ເປັນຄົນທີ່ບໍ່ໜ້າເຊື່ອຖືເນາະ. ເວົ້າມື້ນີ້ຢ່າງໜຶ່ງ ມື້ອື່ນມາເຮັດອີກຢ່າງໜຶ່ງເນາະ ພິກໜ້າມືເປັນຫຼັງມືເນາະ. ເຂົາເອີ້ນວ່າລີ້ນບໍ່ມີກະດູກຫັ້ນນະ ມັນເປັນລັກສະນະແບບຊັ້ນ ບໍ່ຄວນເຊື່ອ. ອັນນັ້ນຄືລູກສາວທ່ານກາດາຟີ ອະດີດປະທານາທິບໍດີຂອງປະເທດລີເບຍ ໄດ້ອອກມາເຕືອນຊົນຊັ້ນນຳຂອງປະເທດອີຣານ ທ່ານຜູ້ຊົມ. ແລະ ລາວກໍຍັງໄດ້ບອກໄປຕື່ມອີກໄດ້ວ່າ ເຈົ້າເບິ່ງແມ ຄັນເຈົ້າຍອມຮັບຕາມຂໍ້ສະເໜີຂອງປະເທດສະຫະລັດອາເມລິກາແລ້ວ ເຈົ້າເບິ່ງແມ ພາບທີ່ມັນເກີດຂຶ້ນກັບປະເທດລີເບຍກັບປະເທດຊີເຣຍ ມັນເປັນແນວໃດ? ເຈົ້າເບິ່ງເອົາຕົວຢ່າງປະເທດລີເບຍມັນເປັນແນວໃດ? ເປັນລັດລົ້ມສະຫຼາຍ ເປັນລັດທີ່ບໍ່ສາມາດປົກຄອງຕົນເອງໄດ້ ເປັນລັດທີ່ເຂົາເອີ້ນວ່າລົ້ມເຫຼວຫັ້ນແຫຼະເນາະ ເປັນລັດທີ່ລົ້ມເຫຼວ ລົ້ມສະຫຼາຍໄປແລ້ວ. ອຳນາດການປົກຄອງບໍ່ເຂັ້ມແຂງ ອີ່ຫຍັງຕ່າງໆ ເຫັນບໍ່? ມັນເປັນແນວນັ້ນເດ້. ກ່ອນມັນຊິເກີດແບບຊີ້ນະ ຍ້ອນວ່າທ່ານກາດາຟີນະ ປະທານາທິບໍດີຂອງປະເທດລີເບຍນີ້ ໄປຫຼົງຄາລົມຂອງສະຫະລັດອາເມລິກາ ໂດຍສະເພາະແມ່ນຕອນນັ້ນແມ່ນບາຣັກ ໂອບາມາບໍ ຫຼືວ່າ ຈອດ W ບຸດເນາະ ຂ້າພະເຈົ້າກໍບໍ່ຈື່ເນາະ ໃນຕອນນັ້ນນະ. ອາເມລິການີ້ກໍກ່າວຫາໃຫ້ປະເທດລີເບຍວ່າເປັນປະເທດທີ່ມີອາວຸດຮ້າຍແຮງໄວ້ໃນຄອບຄອງເດ້. ເພາະສະນັ້ນ ລີເບຍນີ້ຕ້ອງ ເຂົາເອີ້ນວ່າປົດອາວຸດຮ້າຍແຮງພວກນີ້ ຕ້ອງທຳລາຍອາວຸດຮ້າຍແຮງພວກນີ້ ບໍ່ໃຫ້ມີອາວຸດເຫຼົ່ານີ້. ແລ້ວກໍຫຼັງຈາກນັ້ນອາເມລິກາກໍສະເໜີເງື່ອນໄຂເດີວ່າ ຖ້າວ່າອັນພວກເຈົ້າທຳລາຍອາວຸດຮ້າຍແຮງແລ້ວ ອາເມລິການີ້ກໍຈະຄືນເງິນທີ່ແຊ່ແຂງໃຫ້ປະເທດລິບເບຍ, ຈະຍົກເລີກມາດຕະການຄວ່ຳບາດ, ຈະໃຫ້ການສະໜັບສະໜູນ ແລ້ວກໍຊ່ວຍເຫຼືອອັນທາງດ້ານເສດຖະກິດອີ່ຫຍັງຕ່າງໆນະ ໃຫ້ອັນລິບເບຍນີ້ມີຄວາມເຂັ້ມແຂງ ແລ້ວກໍໃຫ້ສາມາດທຳມາຄ້າຂາຍໄດ້ກັບຕ່າງປະເທດ, ໂດຍສະເພາະແມ່ນອັນປົດລັອກການນຳໃຊ້ເງິນໂດລາເນາະ ແລ້ວກໍໃຫ້ສາມາດອັນໂອນອັນເງິນໄປຕ່າງປະເທດໄດ້ ໂດຍໃຊ້ລະບົບສະວິດຂອງສະຫະລັດອາເມລິການີ້ ວ່າຊັ້ນເນາະ. ອັນ ແຕ່ວ່າຫຼັງຈາກນັ້ນ ອັນປະທານາທິບໍດີກາດາຟີຂອງອັນລິບເບຍນີ້ກໍຮັບປາກຮັບຄຳເນາະ ແລ້ວກໍທຳລາຍເບິດເນາະ ອາວຸດຮ້າຍແຮງຫຍັງຕ່າງໆຂອງລິບເບຍທີ່ມີຢູ່ນະ ທຳລາຍເບິດ ເຫັນບໍ່? ແລະ ອາເມລິກາກໍເຮັດຕາມຄຳໝັ້ນສັນຍາໄດ້ 3-4 ປີ, ແຕ່ວ່າຫຼັງຈາກ 3-4 ປີເນາະ 3 ຫາ 4 ປີ 5 ປີ ເປັນເວລາ 10 ປີທີ່ອາເມລິກາບໍ່ເຮັດຫຍັງກັບອັນລິບເບຍ. ຫຼັງຈາກນັ້ນ ຫຼັງຈາກ 10 ປີໄປປຶບ ອາເມລິກາຍົກກອງທັບເຂົ້າໄປຫາເລື່ອງປະເທດລິບເບຍອີກ ແລ້ວກໍໄປເວົ້າ ໄປກ່າວຫາແນວນັ້ນແນວນີ້ ກ່າວຫາວ່າສະໜັບສະໜູນສົ່ງເສີມຜູ້ກໍ່ການຮ້າຍ ເປັນລະບອບການປົກຄອງຜະເດັດການອີກແລ້ວເດ້. ບາດນີ້ບໍ່ໄດ້ເວົ້າ ມີອາວຸດຮ້າຍແຮງໄວ້ໃນຄອບຄອງຫັ້ນນະ. ຫຼັງຈາກນັ້ນກໍຍົກກອງທະຫານເຂົ້າໄປໂຄ່ນລົ້ມລະບອບການປົກຄອງຂອງທ່ານກາດາຟີນີ້ລົງເນາະ ຈົນວ່າທ່ານກາດາຟີນັ້ນເສຍຊີວິດນັ້ນແຫຼະ ດັ່ງທີ່ປາກົດເຫັນໃນຂ່າວໃນໂລກໂຊຊຽວມີເດຍນັ້ນແຫຼະ ທ່ານຜູ້ຊົມ ເຫັນບໍ່? ຫຼັງຈາກນັ້ນສະຫະລັດອາເມລິກາເຮັດຈັ່ງໃດ? ສະຫະລັດອາເມລິກາກໍເຂົ້າໄປກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດລີເບຍໄປ, ບໍ່ວ່າຈະເປັນຄັງສຳຮອງລະຫວ່າງປະເທດ, ໂດຍສະເພາະແມ່ນຄຳເນາະ, ຄຳ ເພັດນິນຈິນດາ ແລະກໍນ້ຳມັນຂອງລີເບຍນະ, ອາເມລິກາກໍເຂົ້າໄປກອບໂກຍເອົາໂຕນີ້ ເຫັນບໍ່? ອັນນັ້ນຄືສິ່ງທີ່ອາເມລິກາປະຕິບັດກັບປະເທດລີເບຍ, ທັງໆທີ່ວ່າປະເທດລີເບຍນະປະຕິບັດຕາມອັນຂໍ້ສະເໜີຂອງອາເມລິກາທຸກຢ່າງເລີຍເດ້, ມັນເປັນແນວນັ້ນ. ເພາະສະນັ້ນລູກສາວຂອງທ່ານກາດາຟີຄົນນີ້ ຈຶ່ງອອກມາເຕືອນຊົນຊັ້ນນຳຂອງປະເທດອີຣານວ່າ ຢ່າເດັດຂາດ, ບໍ່ໃຫ້ໄວ້ເນື້ອເຊື່ອໃຈ, ຢ່າຫຼົງເຊື່ອກົນອຸບາຍຂອງສະຫະລັດອາເມລິກາຢ່າງເດັດຂາດ. ຖ້າບໍ່ດັ່ງນັ້ນແລ້ວ ປະເທດອີຣານນັ້ນກໍຈະຕົກເປັນແບບດຽວກັບປະເທດລີເບຍ, ເຊິ່ງສະຫະລັດອາເມລິກາກໍໃຊ້ມວຍດຽວກັນນີ້ແຫຼະ ທ່ານຜູ້ຊົມ. ອັນນັ້ນຄືຄຳເວົ້າທີ່ບໍ່ໜ້າເຊື່ອຖືຂອງປະເທດສະຫະລັດອາເມລິກາ, ບໍ່ວ່າຈະເປັນປະທານາທິບໍດີຄົນໃດ, ຍຸກໃດສະໄໝໃດກໍແລ້ວແຕ່, ອາເມລິກາບໍ່ໜ້າໄວ້ໃຈ, ອາເມລິກາບໍ່ໜ້າເຊື່ອຖື, ອາເມລິກາເປັນຄົນໜ້າຫວາຍຫຼັງຫຼອກ, ລອບກັດທາງຫຼັງ ທ່ານຜູ້ຊົມ. ສະບາຍດີ.